ະເທດຊາດບ້ານເມືອງຈະຈະເລີນກ້າວໜ້າ ກະຂຶ້ນກັບພວກນ້ອງນີ້ແຫຼະເນາະ ຕັ້ງໃຈຮຽນ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງໝົດສູ່ສູ່ຄົນເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງຂອງຄູອໍລະດາເຊັ່ນເກົ່າເຊັ່ນເຄີຍເນາະທຸກຄົນ. ຍັງຢູ່ຫ້ອງເກົ່າຫ້ອງເດີມເນາະ ຕໍ່ຈາກຄລິບທີ່ແລ້ວເນາະ ເຮົາມາມອບເງິນໃຫ້ທ້າວທົ່ງຫວ້າ ແລ້ວກະດຽວຄູອໍຈະມາສຳພາດທ້າວສຸກົງເນາະ ເລື່ອງລາວເປັນມາແນວໃດຈຶ່ງໄດ້ມາຮຽນຢູ່ໂຮງຮຽນ ມຊ ຊົນເຜົ່າແຫ່ງນີ້ເນາະ. ເຊິ່ງທ້າວສຸກົງກະບໍ່ມີພໍ່ບໍ່ມີແມ່ຄືນ້ອງໆເນາະ ທີ່ວ່າບາງຄົນທີ່ວ່າມາເຂົ້າໂຮງຮຽນຢູ່ໂຮງຮຽນແຫ່ງນີ້ເນາະ. ແລ້ວກະຝາກທຸກຄົນເນາະ ກົດຕິດຕາມ ກົດກະດິ່ງແຈ້ງເຕືອນທັງໝົດໃຫ້ຄູແດ່ ເພື່ອຈະບໍ່ໄດ້ພາດຄລິບຕໍ່ໄປ. ຢ່າລືມກົດໄລ ກົດແຊ ຄອມເມັນເນາະ ເບິ່ງຢູ່ໃສ ຈັງຫວັດໃດ ອາກາດເປັນແນວໃດແດ່ເນາະ. ດຽວນີ້ກະເວລາ 7 ໂມງ ຈະເຂົ້າ 8 ໂມງແລ້ວ ຄູອໍກໍຍັງບໍ່ໄດ້ກິນເຂົ້າເທື່ອເນາະ ມາຖ້ານ້ອງໆ ວ່ານ້ອງໆ ຫຼັງຈາກເລີກໂຮງຮຽນແລ້ວ ນ້ອງໆກໍໄປເຕະບານແຂ່ງກິລາ ແລ້ວໆກະໄປເບິ່ງສວນຫັ້ນນະເນາະ ເພາະວ່າຢູ່ໂຮງຮຽນເຮົາໄດ້ເຮັດສວນແດ່ຫັ້ນນະ. ແລ້ວກະຄູອໍກໍຖ້ານ້ອງໆເນາະ ເຮັດວຽກຖ້ານ້ອງໆຢູ່ຫ້ອງການ ແລ້ວກະຄູອໍກໍເອົາເງິນມາມອບໃຫ້ທ້າວທົ່ງຫວ້າ ເພາະວ່າມີພະອາຈານຢູ່ຝັ່ງໄທເນາະ ເອົາເງິນມອບໃຫ້ທ້າວທົ່ງຫວ້າ ແລ້ວກະຄູອໍກໍເອົາໄປມອບໃຫ້ລາວເນາະ. ຄລິບທີ່ແລ້ວ ຖ້າວ່າຜູ້ໃດຢາກຊົມກະໄປຊົມໄດ້ເນາະ ຄລິບຍ້ອນຫຼັງ. ແລ້ວກະຄລິບນີ້ຄູອໍຈະມາສຳພາດທ້າວສຸກົງເນາະ ແລ້ວກະມີພະອາຈານຢູ່ຝັ່ງໄທເນາະ ກະຢາກຮູ້ເລື່ອງລາວກ່ຽວກັບຊີວິດການເປັນຢູ່ຂອງນ້ອງໆຢູ່ໂຮງຮຽນຂອງພວກເຮົາເນາະ ວ່າເປັນມາແນວໃດ. ຄືໂຮງຮຽນຂອງພວກເຮົານີ້ ຄູອໍໄດ້ເວົ້າໄດ້ຫຼາຍຄລິບເນາະວ່າ ໂຮງຮຽນຂອງພວກເຮົາຄືເປັນໂຮງຮຽນຊົນເຜົ່າ ຄືນ້ອງໆນັກຮຽນທີ່ມາຮຽນໃນໂຮງຮຽນນີ້ ຄືຈະມາຈາກຫຼາຍເມືອງ ຫຼາຍບ້ານ ແລ້ວກະຫຼາຍຊົນເຜົ່າມາເຕົ້າໂຮມກັນເນາະ ຄືເປັນນ້ອງໆທີ່ວ່າດ້ອຍໂອກາດເນາະ ເປັນລູກກຳພ້າ ບໍ່ມີພໍ່ບໍ່ມີແມ່ ແລ້ວກະບໍ່ມີທຶນການຮຽນ ແລ້ວກະມາເຂົ້າໂຮງຮຽນຢູ່ນີ້ ເຊິ່ງລັດຖະບານຈະເປັນຜູ້ເບິ່ງແຍງເລື່ອງຄ່າຢູ່ຄ່າກິນເນາະ ທຸກຢ່າງ. ແລ້ວກະອາຄານຮຽນແຫ່ງນີ້ກະເປັນອາຄານຮຽນທີ່ລັດຖະບານທາງຝັ່ງໄທເພິ່ນໃຫ້ທຶນຊ່ວຍເຫຼືອເນາະ ມາສ້າງໂຮງຮຽນແຫ່ງນີ້ໃຫ້ພວກເຮົາ ແລ້ວກະຫຼັງຈາກນັ້ນກະລັດຖະບານກະໃຫ້ອາຫານການກິນເນາະ ແລ້ວກະທີ່ພັກອາໄສໃຫ້ນ້ອງໆ ຄືຄູອໍໄດ້ເວົ້າຫຼາຍໆຄລິບເນາະ ບາງຄົນກະຮູ້ແລ້ວ ບາງຄົນກະຍັງບໍ່ຮູ້ເທື່ອນະເນາະ ຄູອໍກະໄດ້ເວົ້າເນາະ ຫຼາຍໆຄລິບຄູອໍກະເວົ້າ. ແລ້ວກະຄລິບນີ້ເຮົາຈະມາພົບກັບສຸກົງເນາະ ຄູອໍຈະມາສຳພາດທ້າວສຸກົງ ເພາະວ່າຄູອໍຫາກະໄດ້ສອນທ້າວສຸກົງປີນີ້ເນາະ ເປັນປີທຳອິດ ຄືທ້າວສຸກົງຢູ່ຫ້ອງ ມ.4 ເນາະ ແລ້ວກະຄູອໍກະບໍ່ໄດ້ຖາມເລື່ອງລາວກ່ຽວກັບນ້ອງເນາະ ພໍດີມາຖ່າຍຄລິບກັບທ້າວທົ່ງຫວ້າ ແລ້ວພໍດີເຂົາເຈົ້າມາຮຽນໜັງສືນຳກັນຢູ່ໃນຫ້ອງຮຽນ ຄູອໍກະເລີຍມາຖາມໜ້ອຍໜຶ່ງ ກະເລີຍຮູ້ ແລ້ວກະເລີຍມາສຳພາດເລີຍເນາະ. ແລ້ວກະຊິລອງຖາມນ້ອງລາວວ່າ ຄວາມເປັນມາຄອບຄົວເປັນມາແນວໃດເນາະ ຢູ່ໂຮງຮຽນແຫ່ງນີ້ເປັນແນວໃດເນາະ. ດຽວເຮົາໄປສຳພາດນ້ອງເລີຍເນາະ ໄປກັນເລີຍ. ຕອນນີ້ຄູອໍກໍມາຢູ່ນຳນ້ອງສຸກົງເນາະ ແລ້ວກັບນ້ອງທົ່ງຫວ້າທີ່ອາຈານໄດ້ມອບເງິນ ໃສເງິນທີ່ອາຈານມອບໃຫ້ຜູ້ໃຫຍ່ໃຈບຸນທາງຝັ່ງໄທ ແລ້ວກະອ້າຍເອື້ອຍນ້ອງ FC ເບິ່ງໄດ້ດູ ໄດ້ຈັກພັນ ໄດ້ຈັກຮ້ອຍ? 500 500 ເນາະ. ດີໃຈບໍ່? ດີໃຈ. ຈະໄດ້ມີອັນເງິນຊື້ເຄື່ອງເນາະ ປະຢັດໃຊ້ເດີລູກເດີ. ສຳລັບຄລິບນີ້ຄູອໍຈະມາສຳພາດນ້ອງສຸກົງເນາະ. ສຸກົງ ແນະນຳຕົວເດີລູກ. ສະບາຍດີ. ສະບາຍດີ ນ້ອງຊື່ທ້າວສຸກົງ. ເວົ້າແຮງລູກ ເວົ້າແຮງ ບໍ່ຕ້ອງອາຍ. ສ່ວນຫຼາຍມັກອາຍນະ. ນ້ອງຊື່ທ້າວສຸກົງ. ອາຍຸຈັກປີລູກ? ອາຍຸ 14 ໄປ 15 ປີ. ອາຍຸ 14 ປີເນາະ. ໂດຍ. 14 ປີ ແລ້ວກະເປັນແນວໃດ ຄອບຄົວຂອງນ້ອງຢູ່ທາງບ້ານ? ປີນີ້ນ້ອງຮຽນຢູ່ ມ. ມ.4. ມ.4 ເນາະ ມ.4 1 ເນາະ. ອາຈານໄດ້ສອນຢູ່ ຍັງຈື່ຢູ່. ນ້ອງເວົ້າເລີຍ ນ້ອງຮຽນຢູ່ ມ.41 ລອງເວົ້າເບິ່ງ. ນ້ອງຮຽນ ມ.4 ຫ້ອງ ມ.41. ບໍ່ຕ້ອງອາຍນ້ອງນະ ນັກຮຽນນີ້ຍັງ ສ່ວນຫຼາຍຍັງຂີ້ອາຍ ຂີ້ອາຍ ບໍ່ກ້າສະແດງອອກເນາະ ເນາະ ຕົງວ່າເນາະ ບໍ່ກ້າສະແດງອອກ ພວກເຮົາຕ້ອງກ້າສະແດງອອກໃດ ເວົ້າແຮງໆເລີຍເນາະ ບໍ່ຕ້ອງຢ້ານ ໃຫ້ຄິດວ່າອາຈານເປັນແມ່ ເປັນພໍ່ ເປັນແມ່ຜູ້ທີສອງຂອງນ້ອງ ໃຫ້ຄິດວ່າອາຈານເປັນເອື້ອຍກໍໄດ້ ຫຼືວ່າເປັນແມ່ຂອງນ້ອງກໍໄດ້ເນາະ ບໍ່ຕ້ອງຢ້ານເນາະ ແລ້ວກໍບໍ່ຕ້ອງອາຍ. ອາຈານຢາກຮູ້ເນາະ ວ່ານ້ອງມາໃຊ້ຊີວິດຢູ່ນີ້ເປັນແນວໃດຫັ້ນນະ ແລ້ວກະຄອບຄົວນ້ອງເປັນແນວໃດເນາະ ເພາະວ່າມີພະອາຈານທາງຝັ່ງໄທເນາະ ໃຫ້ທຶນຊ່ວຍເຫຼືອທົ່ງຫວ້າ ແລ້ວກະອາຈານກະພໍດີນ້ອງມາຢູ່ນຳທາງທົ່ງຫວ້າ ແລ້ວກະມີພະອາຈານອີກຜູ້ໜຶ່ງ ເພິ່ນ ມື້ນີ້ເພິ່ນໂທຫາອາຈານໄດ໋ ເພິ່ນຈະຊ່ວຍ ຖ້າວ່າມີໂອກາດໄດ້ມາແລ້ວ ເພິ່ນກໍຢາກມາຊ່ວຍທາງໂຮງຮຽນຝັ່ງລາວຫັ້ນນະ ເພິ່ນວ່າຢາກຮູ້ວ່ານັກຮຽນຂອງອາຈານນີ້ນະ ເປັນແນວໃດຫັ້ນນະ ເພື່ອວ່າອາຈານກໍຈະໄດ້ສຳພາດນ້ອງແດ່ເນາະ ແລ້ວກໍພະອາຈານເພິ່ນກໍຈະໄດ້ເຫັນວ່າ ການໃຊ້ຊີວິດຂອງພວກນ້ອງເປັນແນວໃດເນາະ ການຮຽນຂອງພວກນ້ອງເປັນແນວໃດເນາະ. ສະນັ້ນບໍ່ຕ້ອງຢ້ານ ອາຈານບໍ່ໄດ້ເອົາຄລິບພວກນ້ອງໄປເຮັດແນວອື່ນ ເພາະວ່າອາຈານກະຢາກໃຫ້ພະອາຈານເພິ່ນເຫັນ ເພາະວ່າພະອາຈານເພິ່ນຊ່ວຍເນາະ ເພາະວ່າເນາະ ເຮົາກໍບໍ່ໄດ້ເຮັດສິ່ງທີ່ວ່າຜິດເນາະ. ອາຈານກໍດີໃຈທີ່ໄດ້ເປັນສະພານບຸນ. ພວກນ້ອງເຂົ້າໃຈຄຳວ່າສະພານບຸນບໍ່? ການຊ່ວຍເຫຼືອຄົນຫັ້ນນະ. ເຖິງວ່າອາຈານຈະບໍ່ມີເງິນໃຫ້ພວກນ້ອງ ແຕ່ວ່າອາຈານມີຄົນຮູ້ຈັກ ແລະ ເຂົາຮູ້ຈັກອາຈານ ແລະ ເຂົາເອົາເງິນ ຫຼືວ່າສິ່ງຂອງມາໃຫ້ອາຈານ ແລະ ອາຈານໃຫ້ພວກນ້ອງ ແລະ ອັນນັ້ນເຂົາເອີ້ນວ່າ ອາຈານເປັນສະພານບຸນໃຫ້ເຂົາເຈົ້າ ໃນການເຮັດບຸນໃຫ້ ເຂົ້າໃຈເນາະ? ໂອເຄ ສະນັ້ນອາຈານຢາກສອນໃຫ້ພວກນ້ອງ ຄືອາຈານສອນພວກນ້ອງຕະຫຼອດເນາະ ໃຫ້ຕັ້ງໃຈຮຽນ ໃຫ້ກ້າສະແດງອອກເນາະ ກ້າປາກກ້າເວົ້າ. ຖ້າເຮົາມີຄວາມຮູ້ແລ້ວເຮົາບໍ່ມີຄວາມສາມາດ ບໍ່ມີຄວາມກ້າຫານແລ້ວ ມີປະໂຫຍດບໍ່? ບໍ່. ມີແຕ່ວ່າມັນບໍ່ເຕັມຮ້ອຍແມ່ນບໍ່? ສະນັ້ນເຮົາຕ້ອງມີຄວາມຮູ້ ມີຄວາມກ້າຫານ ມີຄວາມສາມາດກ້າສະແດງອອກເນາະ. ມາຕໍ່ສຸຄົງເນາະ ເມື່ອກີ້ອາຈານໃຫ້ແນະນຳຕົວເນາະ ລອງແນະນຳຕົວອີກເບິ່ງລູກ. ສະບາຍດີ ນ້ອງຊື່ທ້າວສຸກົງ. ສຸກົງອາຍຸ? ອາຍຸ 14 ປີ. 14 ປີ. ປີນີ້ຮຽນ ມ.4. ປີນີ້ຮຽນຢູ່ ມ.41 ເນາະລູກເນາະ. ມາເຂົ້າຮຽນນີ້ຕັ້ງແຕ່ຢູ່ ມ.ຫຍັງ? ຕັ້ງແຕ່ຢູ່ ມ.1. ຕັ້ງແຕ່ຢູ່ ມ.1 ເລີຍ. ນ້ອງມາເຂົ້າຮຽນຕັ້ງແຕ່ຢູ່ ມ.1 ເລີຍເນາະ. ອໍ ສະແດງວ່າຕອນນັ້ນນ້ອງກໍຍັງນ້ອຍເນາະ. ເພາະວ່າອາຈານເຫັນນ້ອງໆເຂົານ້ອຍໆເນາະ ເຖິງວ່າເນາະ ອັນມາ ມ.1 ນະນ້ອຍໆເນາະ ອາຈານຍັງຄິດວ່າ ໂອ້ ພວກນີ້ເຂົ້າມາຈາກຕ່າງເມືອງໄດ໋ເນາະ. ແລ້ວນ້ອງຢູ່ບ້ານໃດລູກ? ບ້ານນ້ຳແພດ. ຢູ່ບ້ານນ້ຳແພດ. ໂດຍ. ບ້ານນ້ຳແພດ ເມືອງຫ້ວຍຊາຍນີ້ນະ? ໂດຍ. ອໍ ບ້ານນ້ຳແພດ ເມືອງຫ້ວຍຊາຍ. ອາຈານ ດຽວນີ້ນ້ອງຢູ່ ມ.41 ຢູ່ຊັ້ນ ມ.41 ນີ້ ເຂົາຈະຄັດນັກຮຽນເກັ່ງແມ່ນບໍ່? ແມ່ນ. ອາຈານໄດ້ຍິນວ່ານ້ອງຖືກຄັດເລືອກໄປເສັງແມ່ນບໍ່? ວິຊາຫຍັງ? ຄະນິດສາດ. ນ້ອງເນາະ ທ້າວສຸກົງຖືກຄັດເລືອກເປັນນັກຮຽນເກັ່ງເນາະ ໄປເສັງວິຊາຄະນິດສາດເນາະ. ອາຈານຫິວເຂົ້າແດ່ ບາງເທື່ອກໍເວົ້າໄວ ບາງເທື່ອກໍເວົ້າຊ້າເນາະ ອາຈານຫິວເຂົ້າແຮງດຽວນີ້. ພວກນ້ອງໄດ້ກິນເຂົ້າແລ້ວແມ່ນບໍ່? ອາຈານຍັງບໍ່ໄດ້ກິນເຂົ້າ. ນ້ອງມາຮຽນຢູ່ນີ້ເປັນແນວໃດ? ທຸກມື້ນີ້ ການໃຊ້ຊີວິດ ຮູ້ສຶກວ່າຢູ່ນີ້ກັບຢູ່ບ້ານແຕກຕ່າງກັນບໍ່? ແຕກຕ່າງກັນ. ແຕກຕ່າງກັນແນວໃດ? ຢູ່ນີ້ສະບາຍກວ່າ ຫຼືວ່າຢູ່ບ້ານສະບາຍກວ່າ? ຢູ່ນີ້ສະບາຍ. ຢູ່ນີ້ສະບາຍກວ່າເນາະ ເພາະວ່າມີເອື້ອຍລ້ຽງເຂົາແຕ່ງກິນໃຫ້ກິນແມ່ນບໍ່? ແລ້ວກໍມີທີ່ພັກອາໄສໃຫ້ເຮົາ ໂດຍທີ່ບໍ່ໄດ້ເສຍຄ່າໄຟຄ່ານ້ຳແມ່ນບໍ່? ແມ່ນ. ມາຕໍ່ໜ້ອຍໜຶ່ງເນາະ ເມື່ອກີ້ນັກຮຽນມາຖາມອາຈານ ລະຫວ່າງນ້ອງຢູ່ໂຮງຮຽນກັບຢູ່ບ້ານເນາະ ການໃຊ້ຊີວິດ ອາຈານຖາມເມື່ອກີ້ເນາະ ຄືກັນ ຫຼືວ່າແຕກຕ່າງ? ແຕກຕ່າງ. ແຕກຕ່າງເນາະ. ເອົາເວົ້າແຮງໂລດ. ແຕກຕ່າງ. ແຕກຕ່າງ. ຄືທ້າວທົ່ງຫວາກໍວ່າແຕກຕ່າງເນາະ ທົ່ງຫວາເນາະ. ແຕກຕ່າງ ແຕກຕ່າງແນວໃດ? ຄືໄດ້ຢູ່ໄດ້ກິນຟຣີເນາະ. ໂດຍການທີ່ວ່າເຮົາບໍ່ໄດ້ເສຍຄ່າ ຄືໂຮງຮຽນຢູ່ບ່ອນອື່ນກໍເສຍຄ່າຄືກັນ ໂຮງຮຽນລັດ ແຕ່ວ່າເຂົາເຈົ້າຍັງມີເກັບເນາະ. ແບບຢູ່ນີ້ຈະມີ ເຂົາເອີ້ນວ່າ ໄດ້ຮັບການເບິ່ງແຍງຈາກລັດຖະບານເນາະ. ແມ່ນ. ໄດ້ຊ່ວຍເຫຼືອຫຼາຍກວ່າວ່າຊັ້ນຊະເນາະ. ແມ່ນ. ແລ້ວນ້ອງເຂົາຢູ່ນີ້ຕັ້ງແຕ່ ມ.1 ກໍໄດ້ 4 ປີເນາະ. ແມ່ນ. 4 ປີແລ້ວ ແລ້ວກະເປັນແນວໃດຄອບຄົວ ຢູ່ບ້ານຂອງນ້ອງຢູ່ນ້ຳແພດ ທັງໝົດມີຈັກຄົນນຳກັນ ອ້າຍເອື້ອຍນ້ອງ? ທັງໝົດ ພໍ່ແມ່. ອ້າຍນີ້ມີທັງໝົດຫ້າຄົນ. ນ້ອງມີອ້າຍຫ້າຄົນ? ໂດຍ. ນ້ອງ ເອື້ອຍມີຫົກຄົນ. ນ້ອງມີເອື້ອຍຫົກຄົນ? ໂດຍ. ແລ້ວກໍມີອ້າຍຫ້າຄົນ? ໂດຍ. ເປັນ 11 ແລ້ວ? ໂດຍ. ແລ້ວກໍນ້ອງເດ? ນ້ອງແບບນ້ອງສາວ ນ້ອງຊາຍ ນ້ອງເປັນລູກ ລູກຫຼ້າ. ລູກຫຼ້າ. ໂດຍ. ທັງໝົດມີ 12 ຄົນ? ໂດຍ. ສະແດງວ່າຄອບຄົວນ້ອງມີນຳກັນ ອ້າຍເອື້ອຍນ້ອງເນາະ ມີ 12 ຄົນ ແລ້ວກໍພໍ່ແມ່. ພໍ່ແມ່ແລ້ວກໍ 14 ແລ້ວ. ຮະ? ພໍ່ແມ່ຍັງຢູ່ນຳບໍ່? ບໍ່ ເສຍໝົດແລ້ວ. ອໍ ພໍ່ແມ່ເສຍໝົດແລ້ວ. ໂດຍ. ເສຍຕັ້ງແຕ່ນ້ອງອາຍຸຈັກປີ? ແມ່ເສຍຕອນນ້ອງມີອາຍຸ 2 ປີ 3 ປີນີ້ແຫຼະ. ອໍ ເພາະວ່າພໍ່ເສຍຕອນມີອາຍຸ 8 ປີ. ສະແດງວ່າແມ່ເສຍກ່ອນພໍ່ເນາະ. ໂດຍ. ຕອນນ້ອງອາຍຸ 2 ປີເນາະ ປະມານ 2 ປີ ຫຼືວ່າ 3 ປີເນາະ. ຕອນນັ້ນຍັງຈື່ໄດ້ບໍ່? ບໍ່ໄດ້. ຈື່ບໍ່ໄດ້ເນາະ ຍັງເປັນເດັກນ້ອຍເນາະ. ອໍ ອັນນີ້ແຫຼະ ອາຈານກະເຫັນເນາະ ອາຈານກະສອນພວກນ້ອງນັກຮຽນຫຼາຍເນາະ. ແລ້ວກະຫຼາຍໆຄົນທີ່ວ່າເປັນລູກກຳພ້າ ບໍ່ແມ່ນແຕ່ນ້ອງເນາະ ແຕ່ວ່າເຫັນໃນຄວາມຕັ້ງໃຈຂອງນ້ອງ ແລ້ວກະອີກຢ່າງນ້ອງກະໄດ້ເປັນນັກຮຽນເກັ່ງ ອາຈານກະດີໃຈເນາະ ທີ່ວ່າມີຄວາມຕັ້ງໃຈຮຽນ. ແນວໃດກະອົດທົນ. ນ້ອງຄິດວ່ານ້ອງຈະຮຽນໃຫ້ຈົບ ມ.7 ບໍ່? ຮຽນຈົບ. ຢາກຮຽນໃຫ້ຈົບ ມ.7 ບໍ່? ຢາກ. ຢາກເນາະ. ແຕ່ທຸກມື້ນີ້ບໍ່ມີພໍ່ບໍ່ມີແມ່ແລ້ວເນາະ. ທຸກມື້ນີ້ອ້າຍກັບເອື້ອຍນ້ອງກະເຄີຍສົ່ງເສຍແບບ ສົ່ງເງິນໃຫ້ນ້ອງຈ່າຍໄດ້ບໍ່? ບໍ່ ບໍ່ເຄີຍ. ບໍ່ສົ່ງເລີຍ? ໂດຍ. ມີແຕ່ມາຢູ່ນີ້ ມີແຕ່ໄດ້ເບ້ຍລ້ຽງແຕ່ລະເດືອນທີ່ລັດຖະບານໃຫ້ ແລ້ວກະເກັບປະຢັດກິນຕົວນັ້ນ ແລ້ວກະແລ້ວ. ອໍ ທົ່ງຫວາຍັງວ່າມີອັນຫຍ້າເນາະ ທົ່ງຫວາເນາະ. ອໍ ສຸກົງນີ້ແຮງໜັກກວ່າທົ່ງຫວາອີກ. ເມື່ອກ່ອນອາຈານບໍ່ໄດ້ຖາມ ບໍ່ໄດ້ຮູ້ເລື່ອງກ່ຽວກັບນ້ອງໃດ ອາຈານຄິດວ່ານ້ອງມີພໍ່ມີແມ່ໃດ. ຖ້າອາຈານບໍ່ຖາມນີ້ ອາຈານກໍບໍ່ຮູ້ນີ້ແຫຼະ. ແລ້ວກໍເນາະ ອາຈານກະບໍ່ຮູ້ວ່າອາຈານຊິຊ່ວຍນ້ອງໄດ້ແນວໃດ ກໍມີແຕ່ໃຫ້ກຳລັງໃຈ ໃຫ້ຄິດວ່າອາຈານເປັນແມ່ເປັນພໍ່ຜູ້ທີສອງຂອງນ້ອງເນາະ. ແລ້ວກໍມີຫຍັງທີ່ວ່າອາຈານຊ່ວຍໄດ້ ອາຈານກໍຊ່ວຍເນາະ. ມີຫຍັງໃຫ້ປຶກສາອາຈານໄດ້ທຸກຢ່າງເດີ. ບໍ່ຕ້ອງໃຫ້ຢ້ານ ແລະ ບໍ່ຕ້ອງເກງໃຈ ແບບບໍ່ໃຫ້ຢ້ານ ແບບມີຫຍັງກໍບໍ່ຢາກບອກອາຈານຫັ້ນນະເນາະ ໃຫ້ກ້າສະແດງອອກ ກ້າເວົ້າເນາະ. ແລ້ວຖ້າວ່ານ້ອງຮຽນຈົບມາແລ້ວ ນ້ອງຢາກໄປຮຽນຫຍັງ? ນ້ອງຢາກໄປຮຽນຕໍ່ວິຊາພາສາຈີນ. ຢາກໄປຮຽນຕໍ່ພາສາຈີນ. ຢູ່ໃສ? ຢູ່ລາວ ຫຼືວ່າຢູ່ຈີນ? ຖ້າວ່າຮຽນພາສາຈີນນີ້ ຢູ່ລາວກໍມີ ຢູ່ຈີນກໍມີ. ຢູ່ລາວ. ຢາກຮຽນຢູ່ລາວເນາະ. ແຕ່ວ່າຖ້າວ່ານ້ອງບໍ່ໄດ້ທຶນນີ້ ນ້ອງຈະບໍ່ມີໂອກາດໃດ. ຖ້າບໍ່ມີຄົນຊ່ວຍນ້ອງ ຖ້ານ້ອງບໍ່ມີພໍ່ຮັກ ຫຼືວ່າແມ່ຮັກ ຖ້າວ່ານ້ອງບໍ່ມີພໍ່ບຸນທຳຫັ້ນນະ ຫຼືວ່າອ້າຍເອື້ອຍນ້ອງບໍ່ຊ່ວຍນີ້ ຮຽນພາສາຈີນມັນໃຊ້ຈ່າຍເງິນ ມັນໃຊ້ຈ່າຍ ຄ່າໃຊ້ຈ່າຍນີ້ຫຼາຍໃດ ໃນການຮຽນ. ແຕ່ວ່າອາຈານເຊື່ອວ່າ ຖ້າວ່າຄວາມຝັນຂອງນ້ອງ ນ້ອງຢາກຮຽນພາສາຈີນ ອາຈານກະຂໍອວຍພອນໃຫ້ນ້ອງໄດ້ຮຽນໃຫ້ສົມຫວັງເນາະ ດັ່ງທີ່ໃຈນ້ອງປາດຖະໜາ. ຖ້າວ່າລອງມາ ຖ້າວ່ານ້ອງຫາກບໍ່ໄດ້ຮຽນພາສາຈີນ ແລ້ວນ້ອງຢາກຮຽນຫຍັງ? ຢາກຮຽນຢູ່ໃນປະເທດລາວ ຫຼືວ່າຢາກຮຽນຕ່າງປະເທດ? ຢາກຮຽນຕ່າງປະເທດ. ນ້ອງກໍຢາກຮຽນຕ່າງປະເທດ. ໂດຍ. ຄືຢູ່ລາວບໍ ຢູ່ຫວຽດນາມ ຢູ່ຈີນ ຢູ່ໄທ ຢູ່ປະເທດອື່ນ ຖ້າວ່ານ້ອງຄິດວ່ານ້ອງໃນຖານະທີ່ວ່າເຮົາບໍ່ມີພໍ່ບໍ່ມີແມ່ ແລ້ວກໍບໍ່ມີຜູ້ທີ່ວ່າອຸປະຖຳຫັ້ນນະ ແລ້ວນ້ອງຄິດວ່າຖ້າວ່ານ້ອງບໍ່ໄດ້ທຶນ ແລ້ວນ້ອງບໍ່ໄດ້ໄປຫັ້ນນະ ນ້ອງຢາກໄປ ຖ້ານ້ອງມີໂອກາດທາງເລືອກທາງທີສອງເນາະ ນ້ອງຢາກໄປປະເທດໃດ? ປະເທດເກົາຫຼີ. ເກົາຫຼີ. ໂດຍ. ຕ້ອງໄດ້ຮຽນພາສາເກົາຫຼີອີກ. ຄືທົ່ງຫວາ ທົ່ງຫວາຢາກຮຽນຫຍັງ ທົ່ງຫວາ? ຮຽນຈົບແລ້ວ. ຖ້າວ່າຮຽນຈົບແລ້ວຢາກຮຽນພາສາເກົາຫຼີ. ຖ້າຮຽນຈົບແລ້ວຢາກໄປຮຽນພາສາເກົາຫຼີເນາະ. ເທື່ອແລ້ວ ຄລິບແລ້ວອາຈານໄດ້ເວົ້າເນາະ ສຳລັບທົ່ງຫວາຢາກໄປຮຽນພາສາເກົາຫຼີ ຖ້າວ່າຮຽນພາສາເກົາຫຼີບໍ່ໄດ້ກະ ບໍ່ແມ່ນວ່າອາຈານບໍ່ຢາກໃຫ້ໄປເນາະ ອາຈານສຸດຢາກໃຫ້ໄປ ອາຈານກໍບໍ່ຮູ້ວ່າຖ້າອາຈານຊ່ວຍໄດ້ ອາຈານກໍຈະຊ່ວຍ ຖ້າອາຈານຊ່ວຍບໍ່ໄດ້ ອາຈານມີແຕ່ແນະນຳເນາະ ພະຍາຍາມຊອກຮູ້ຮ່ຳຮຽນໃຫ້ຫຼາຍໆ ແລ້ວກະເບິ່ງ ຖ້າວ່າມີໂທລະສັບ ຖ້າວ່າບໍ່ມີໂທລະສັບກໍພະຍາຍາມເບິ່ງນຳໝູ່ເນາະ ຖາມຜູ້ທີ່ຮູ້ ມັນຈະມີທຶນເນາະ ຖ້າວ່າພວກນ້ອງຕັ້ງໃຈຮຽນ ບາງເທື່ອອາດຈະມີ ອາດຈະໂຊກດີເນາະ ໄດ້ໄປເນາະ ໄດ້ທຶນໄດ້ໄປຫັ້ນນະ ຖ້າບໍ່ໄດ້ທຶນໄປ ພວກນ້ອງຈົບ ມ.7 ແລ້ວ ທາງລາວກະ ຖ້າບໍ່ໄດ້ທຶນທາງລາວ ຫຼືວ່າຖ້າວ່າບໍ່ໄດ້ໄປຮຽນກະຊອກເຮັດວຽກກ່ອນກະໄດ້ ຫຼືວ່າພວກນ້ອງຈະຂ້າມໄປຝັ່ງໄທເນາະ ຝັ່ງໄທເພິ່ນ ຄືຄົນລາວເຮົາໄປຮຽນຝັ່ງໄທກະຫຼາຍໄດ໋ເນາະ ເຂົາທັງຮຽນ ແລ້ວກະທັງເຮັດວຽກໄປພ້ອມເນາະ. ຄືທຸກມື້ນີ້ອາຈານກະສົ່ງນ້ອງຊາຍຂອງອາຈານຮຽນເນາະ ຄືອາຈານໄດ້ລົມເນາະ ຢູ່ນອກກ້ອງນອກຄລິບ ອາຈານໄດ້ລົມໃຫ້ນ້ອງຟັງຫຼາຍເທື່ອ. ອາຈານມີນ້ອງຊາຍຍັງເຫຼືອຄົນໜຶ່ງເນາະ ອາຈານມີນ້ອງສີ່ຄົນ ອາຈານກໍມີນ້ອງສີ່ຄົນເນາະ ນ້ອງຜູ້ນີ້ເປັນນ້ອງຫຼ້າ ອາຈານສົ່ງຮຽນ ແລ້ວກະເງິນເດືອນທຸກເດືອນນີ້ອາຈານບໍ່ໄດ້ຈ່າຍເລີຍ ສົ່ງໃຫ້ນ້ອງຊາຍຮຽນ ແຕ່ວ່າຍັງຮຽນບໍ່ຈົບ. ຂະໜາດນ້ອງຊາຍໃດ໋ ຮຽນຢູ່ລາວ ຢູ່ວຽງນີ້ ຄ່າໃຊ້ຈ່າຍນີ້ທຸກເດືອນ ໂອ້ ທຸກເດືອນນີ້ອາຈານຍັງຕິດລົບຄ່າໃຊ້ຈ່າຍ ອາຈານກໍເປັນຫ່ວງຢູ່. ສະນັ້ນອາຈານຢາກບອກວ່າພວກນ້ອງດຽວນີ້ຍັງມີໂອກາດເນາະ ໃຫ້ພວກນ້ອງຕັ້ງໃຈຮຽນ ອາດຈະໂຊກດີໄດ້ທຶນ ເພາະວ່ານ້ອງຊາຍຂອງອາຈານບໍ່ໄດ້ທຶນ ກໍເລີຍໄປທຶນຕົວເອງຫັ້ນນະ ໄປທຶນຕົວເອງ ແລ້ວກໍເຮົາໄດ້ໃຊ້ຈ່າຍຫຼາຍເນາະ. ເຮົາໄປຮຽນນະ ເຮົາຕ້ອງເສຍຄ່າແມ່ນບໍ່? ເສຍຄ່າບ້ານ ເສຍຄ່າຫໍພັກເນາະ ຄ່າຢູ່ຄ່າກິນແມ່ນບໍ່? ແລ້ວກະຄ່າເຄື່ອງເຮົານຸ່ງອີກເນາະ ແລ້ວກະຄ່າເທີມອີກແນ່ ແມ່ນນະ. ອາຈານທຸກມື້ນີ້ອາຈານຈົນປ່ວຍ ແລ້ວກະຕ້ອງໄດ້ໄປຮັບຢາທາງຝັ່ງໄທ ໄປກິນຢາ ໄປຮັກສາ ຂ້າມໄປເນາະ. ດຽວອາທິດໜ້າອາຈານກໍຕ້ອງໄດ້ຂ້າມໄປຝັ່ງໄທອີກ ໄປເອົາຢາ. ນີ້ແຫຼະ ອາຈານຊ່ວຍໄດ້ອັນໃດອາຈານກໍຊ່ວຍ. ອາຈານຢາກໃຫ້ພວກນ້ອງໃຫ້ຄວາມສຳຄັນກ່ຽວກັບການສຶກສາເນາະ ໃຫ້ຕັ້ງໃຈຮຽນໃຫ້ຫຼາຍໆເນາະ ເນາະ ສຸກົງເນາະ. ບໍ່ຕ້ອງອາຍ ນ້ອງນະຍັງຂີ້ອາຍ. ອັນນີ້ແຫຼະ ບາງເທື່ອນ້ອງນະມີຄວາມຮູ້ນ້ອງນະມີ ແຕ່ວ່ານ້ອງບໍ່ກ້າສະແດງອອກ. ນ້ອງໄປເສັງນັກຮຽນເກັ່ງ ເສັງວິຊາຄະນິດສາດແມ່ນບໍ່? ຂອງໂຮງຮຽນແມ່ນບໍ່? ນ້ອງເສັງຕິດບໍ່? ບໍ່. ແນ່ ເສັງບໍ່ຕິດ. ບາງເທື່ອຮຽນຢູ່ໂຮງຮຽນນີ້ຮຽນເກັ່ງຢູ່ແມ່ນນະ ແຕ່ວ່າໄປໂຮງຮຽນອື່ນ ອ້າວ ຕື່ນເຕັ້ນແມ່ນນະ ຕື່ນເຕັ້ນ ຢ້ານ. ມີຄວາມຮູ້ສຶກນັ້ນບໍ່? ແນ່ ແມ່ນຄວາມອາຈານແມ່ນນະ ໄປເຫັນຄົນອື່ນຫຼາຍຄົນແມ່ນນະ ຢ້ານ. ອັນນີ້ອາຈານສອນຕະຫຼອດ. ຢູ່ໂຮງຮຽນເຮົານີ້ເຮົາຍັງສ່ຳນີ້ ແລ້ວໄປໂຮງຮຽນອື່ນ ເຮົາວ່າເຮົາເກັ່ງ ໄປໂຮງຮຽນອື່ນເຂົາແຮ່ງເກັ່ງກວ່າເຮົາແມ່ນນະ. ສະນັ້ນອາຈານວ່າ ເຮົາບໍ່ຕ້ອງຄິດວ່າເຮົາບໍ່ເກັ່ງ ເຮົາຮຽນ ເຮົາເຮັດໃຫ້ສຸດຄວາມສາມາດຂອງເຮົາ. ຖ້າເຮົາເຮັດສຸດຄວາມສາມາດຂອງເຮົາແລ້ວມັນຍັງບໍ່ໄດ້ ເຮົາກໍຈະບໍ່ເສຍໃຈເນາະ ເພາະວ່າເນາະ ເພາະວ່າເຮົາໄດ້ເຮັດສຸດຄວາມສາມາດຂອງເຮົາ. ຄືສຸກົງກໍຄືກັນເນາະ ສຸກົງເນາະ ເຖິງນ້ອງຈະບໍ່ໄດ້ເນາະ ມ.4 ປີນີ້ນ້ອງໄປເສັງບໍ່ໄດ້ ເຮັດຕາມຄວາມສາມາດຂອງນ້ອງແລ້ວຍັງບໍ່ໄດ້ ແຕ່ກໍບໍ່ເປັນຫຍັງ. ໃຫ້ນ້ອງຮຽນ ຕັ້ງໃຈຮຽນ ເອົາ ມ.7 ເດີ ຢ່າລືມ ຍັງມີໂອກາດ ທົ່ງຫວາກໍຄືກັນ ຍັງມີ ມ.7 ອີກ ສຸກົງກໍຍັງມີ ມ.7 ອີກ ແມ່ນບໍ່? ເຂົາເສັງ ຖ້າເສັງຕິດອັນດັບໂຮງຮຽນແລ້ວ ອັນດັບແຂວງ ຕິດອັນດັບເມືອງເນາະ ຕິດອັນດັບເມືອງແລ້ວໄປອັນດັບແຂວງແມ່ນບໍ່? ແລ້ວກໍໄປອັນດັບປະເທດແມ່ນບໍ່? ອາຈານເປັນກຳລັງໃຈໃຫ້ເນາະ ໃຫ້ສູ້ຊົນຕັ້ງໃຈຮຽນ ແລ້ວກະກ້າສະແດງອອກເນາະ ຄືສຸກົງນີ້ຍັງບໍ່ໄດ້ເທື່ອ ຍັງບໍ່ກ້າສະແດງອອກ ມີຄວາມຮູ້ ແຕ່ວ່າຍັງບໍ່ມີຄວາມກ້າຫານ ກ້າສະແດງອອກ. ບາງເທື່ອຄືອາຈານເວົ້າຫັ້ນແຫຼະເນາະ ໄປບຸນ ໄປເສັງຫັ້ນນະ ໄປຈວບນັກຮຽນຫຼາຍໆໂຮງຮຽນມາ ຕື່ນເຕັ້ນ ຢ້ານ ແລ້ວກໍອາຈານກໍບໍ່ແມ່ນອາຈານຄົນເກົ່າທີ່ເຄີຍສອນເຮົາ ແມ່ນບໍ່? ຮູ້ສຶກຢ້ານ ຄິດຫຍັງບໍ່ອອກຫຍັງເລີຍໄດ໋ບັດນີ້ ແມ່ນນະ? ບົດຮຽນທີ່ເຮົາຮຽນມາ ສິ່ງທີ່ເຮົາໄດ້ ອ້າວ ລືມໝົດ. ອາຈານກໍເຄີຍເປັນເນາະ. ສະນັ້ນອາຈານ ບົດຮຽນທີ່ອາຈານເຄີຍຜ່ານມາ ອາຈານຮູ້ວິທີ ອາຈານຈະພະຍາຍາມຖ່າຍທອດສອນໃຫ້ພວກນ້ອງເນາະ ໃຫ້ພວກນ້ອງຕັ້ງໃຈ ແລ້ວກະລອງເອົາໄປນຳໃຊ້ເບິ່ງ. ອັນໃດທີ່ອາຈານສອນ ອັນໃດເປັນຕາດີໄປນຳໃຊ້ ພວກນ້ອງເອົາໄປນຳໃຊ້ເນາະ ໃຫ້ມັນເກີດປະໂຫຍດ. ອັນໃດທີ່ວ່າມັນນຳໃຊ້ບໍ່ໄດ້ ພວກນ້ອງກໍເອົາຖິ້ມ ແລ້ວກະແລ້ວເນາະ. ເນາະ ສຸກົງເນາະ ແນວໃດກໍອົດທົນສູ້ໆເນາະລູກເນາະ. ມີອ້າຍມີເອື້ອຍຢູ່ ແຕ່ເຂົາກໍບໍ່ໃຫ້ຄິດວ່າອ້າຍເອື້ອຍປະຖິ້ມເດີ ເພາະວ່າພວກເຂົາກໍມີພາລະຂອງພວກເຂົາເນາະ. ຄືວ່ານ້ອງວ່າອ້າຍເອື້ອຍບໍ່ໄດ້ສົ່ງເງິນໃຫ້ນ້ອງເລີຍ ແຕ່ບໍ່ຕ້ອງໃຫ້ຄຽດໃຫ້ເຂົາເຈົ້າເດີ ເພາະວ່າເຂົາເຈົ້າກໍມີພາລະຂອງພວກເຂົາເຈົ້າແລ້ວ ແລ້ວກໍເຂົາເຈົ້າກໍມີພາລະເນາະຂອງເຂົາເຈົ້າ. ທຸກມື້ນີ້ພວກນ້ອງຢູ່ນີ້ ຖືວ່າ ຄິດວ່າຮູ້ສຶກແນວໃດ? ຮູ້ສຶກວ່າດີໃຈ ດີໃຈແລ້ວກໍໂຊກດີເນາະ ທີ່ໄດ້ມາເຂົ້າຮຽນຢູ່ແຫ່ງນີ້ເນາະ. ແລ້ວຮູ້ສຶກແນວໃດທີ່ມາເຈີອາຈານ? ຄືວ່າດີໃຈທີ່ສຸດ ດີໃຈທີ່ສຸດ. ຢ່າລືມເດີ ໃຫ້ຄິດວ່າອາຈານເປັນພໍ່ເປັນແມ່ເນາະ ອາຈານຈະເປັນທັງພໍ່ທັງແມ່ ອັນໃດທີ່ອາຈານຊ່ວຍໄດ້ ອາຈານຈະຊ່ວຍເນາະ. ຖ້າບໍ່ຄິດວ່າເປັນພໍ່ເປັນແມ່ ກໍໃຫ້ຄິດວ່າເປັນເອື້ອຍ ເອື້ອຍຂອງພວກນ້ອງຜູ້ໜຶ່ງເນາະ. ອາຈານກໍຮັກພວກນ້ອງຄືລູກຄືຫຼານນີ້ແຫຼະເນາະ. ອາຈານບໍ່ໄດ້ຄິດຈຳແນກໄດ໋ວ່າ ພວກນ້ອງເປັນຄົນຊົນເຜົ່າມົ້ງ ອາຈານຈະບໍ່ເບິ່ງບໍ່ຫຍັງ ບໍ່ໄດ໋. ອາຈານນີ້ບໍ່ເຄີຍຈຳແນກຄົນຊົນຊາດຊົນເຜົ່າ ບໍ່ວ່າແຕ່ຄົນລາວ ຄົນໄທ ທຸກຄົນທົ່ວປະເທດທົ່ວໂລກນີ້ ອາຈານບໍ່ເຄີຍຈຳແນກຊົນຊາດຊົນເຜົ່າ. ອາຈານຈະເປັນຄົນທີ່ວ່າ friendly ອັນໃດອາຈານຊ່ວຍໄດ້ ອາຈານກໍຈະຊ່ວຍ. ຄວາມຮູ້ທີ່ອາຈານມີ ອາຈານສົ່ງຕໍ່ໃຫ້ພວກນ້ອງໄດ້ ອາຈານກໍຈະສົ່ງຕໍ່ໃຫ້. ຢາກເຫັນພວກນ້ອງມີອະນາຄົດທີ່ດີໃນອະນາຄົດ, ພວກນ້ອງເປັນກະດູກສັນຫຼັງຂອງຊາດ, ປະເທດຊາດບ້ານເມືອງຈະຈະເລີນກ້າວໜ້າ ກະຂຶ້ນກັບພວກນ້ອງນີ້ແຫຼະເນາະ. ຕັ້ງໃຈຮຽນ ຟັງຄວາມເນາະ. ດຽວນີ້ກໍ 8 ໂມງແລ້ວ, ດຽວອາຈານຈະຕ້ອງໄປຊອກກິນຂ້າວ ແລ້ວກະອາບນ້ຳເນາະ, ແລ້ວກະຕ້ອງເຮັດວຽກ, ອາຈານກະວຽກຫຼາຍແດ່ ແລ້ວກະມີຫຍັງຢາກເວົ້າບໍ່? ຢາກເວົ້ານຳຜູ້ໃຫຍ່ໃຈບຸນ ຫຼືວ່າຢາກເວົ້ານຳພະອາຈານບໍ່? ຢາກເວົ້ານຳຜູ້ຮັບຊົມເຮົາ ຢາກເວົ້າແນວໃດ? ຢາກເວົ້າບໍ່? ຢາກເວົ້າແຕ່ບໍ່ຊ່າງເວົ້າ ສຸກົງແຮງຮ້າຍແມ່ນນະ. ອາຈານກໍຕາງໜ້າເນາະ ຂອບຄຸນ ແລ້ວກໍຂອບໃຈເນາະ ພະອາຈານ ແລ້ວກໍຜູ້ໃຫຍ່ໃຈບຸນທາງຝັ່ງໄທເນາະ ເຄີຍຊ່ວຍເຫຼືອພວກເຮົາມາຕະຫຼອດເນາະ. ເຖິງວ່າປີແລ້ວນີ້ກໍລ້ຽງເຂົ້າລ້ຽງອາຫານເຮົາເນາະ ແລ້ວກໍເປັນອຸປະກອນກິລາເຂົາກໍຊ່ວຍເນາະ ຫຼາຍໆຢ່າງເນາະ ທີ່ຜູ້ໃຫຍ່ໃຈບຸນທາງຝັ່ງໄທເພິ່ນຊ່ວຍເນາະ ບໍ່ວ່າຈະຝັ່ງໄທຝັ່ງລາວເນາະ ເຂົາເຈົ້າກໍເຫັນຄວາມສຳຄັນຂອງການສຶກສາ ແລ້ວກໍເຫັນຄວາມສຳຄັນຂອງໂຮງຮຽນເຮົາເນາະ ເຂົາເຈົ້າກໍມາຊ່ວຍເຫຼືອເຮົາເນາະ. ສະນັ້ນໃຫ້ພວກນ້ອງຕັ້ງໃຈຮຽນເດີ. ອາຈານເອົາເງິນໃຫ້ສຸກົງກ່ອນ ແຕ່ອາຈານຈະໃຫ້ສຸກົງ 20 ພັນ. ສຸກົງ ເອົາໄວ້ຈ່າຍ. ເຮັດແນວໃດ ຈະຮັບເງິນ? ຂອບໃຈ. ຈະຮັບເງິນແລ້ວ ບໍ່ວ່າຈະຮັບເງິນຮັບຫຍັງກໍແລ້ວແຕ່ເນາະ ເຮົາເຮັດແນວໃດ? ເຮົາຕ້ອງຂອບໃຈ. ອາຈານສອນນະ ຕ້ອງຈື່ເນາະ ຂອບໃຈ ແລ້ວກໍຈຶ່ງຮັບເນາະ ຈຶ່ງຮັບເຄື່ອງຮັບຂອງເນາະ. ອາຈານເອົາໃຫ້ 20 ພັນ ອາຈານແບ່ງໄປທີ່ວ່າ ພະອາຈານໃຫ້ອາຈານ 100 ແລ້ວກໍໃຫ້ທົ່ງຫວ້າ 500 ເນາະ. ອາຈານໃຫ້ນ້ອງ 20 ພັນເດີ. ກິນຫຍັງກໍຊື້ ແລ້ວແຕ່ນ້ອງເນາະ ອາຈານເອົາໃຫ້ແລ້ວເນາະ ແບ່ງປັນ ເພາະວ່າອາຈານກໍບໍ່ມີເນາະ ຄືອາຈານໄດ້ເວົ້າເນາະ ອາຈານກໍສົ່ງນ້ອງແດ່ເນາະ. ເອົາ ໂອເຄເນາະ ເຮົາຈະຈົບຄລິບໄວ້ສ່ຳນີ້ກ່ອນເນາະ. ຝາກທຸກຄົນກົດໄລກົດແຊເນາະ ຄອມເມັນເປັນກຳລັງໃຈໃຫ້ພວກເຮົາແດ່ເນາະ. ທີ່ເຮົາຈະກ່າວຄຳວ່າ ສະບາຍດີ. ສະບາຍດີ. ພົບກັນຄລິບໜ້າ ບາຍບາຍ. ທີ່ອາຈານສອນພວກນ້ອງເນາະ ກໍຫຼາຍໆເລື່ອງເນາະ. ພາະວ່າຈາກການເງິນການໃຊ້ຊີວິດເນາະ ທ້ອງຫວ້າເນາະ ສຸກົງ ແລ້ວກະເຖິງວ່າພະອາຈານເນາະ ເຮົາຍັງບໍ່ເຄີຍເຫັນໜ້າເຫັນຕາແມ່ນບໍ່? ແມ່ນ. ເພິ່ນຍັງມີນ້ຳໃຈເນາະ ຊ່ວຍເຫຼືອ. ສະນັ້ນ ເຖິງວ່າຈະບໍ່ເຫັນມື້ນີ້ ບາງເທື່ອໃນອະນາຄົດອາດຈະເຫັນ ຫຼືວ່າບໍ່ເຫັນກໍແລ້ວແຕ່ເນາະ. ທີ່ອາຈານເຄີຍສອນນ້ອງໆເນາະ ໃຫ້ເປັນຄົນກະຕັນຍູຮູ້ຄຸນ ເຂົ້າໃຈເນາະ ຄຳວ່າກະຕັນຍູຮູ້ຄຸນ? ເຂົ້າໃຈ. ຮູ້ບຸນຄຸນເນາະ. ມື້ໜ້າໃນອະນາຄົດ ຖ້າວ່າເຮົາມີໂອກາດ ເຮົາກໍຊ່ວຍເຫຼືອຄົນອື່ນຕໍ່ໆໄປຫັ້ນນະ. ພະອາຈານເພິ່ນໃຫ້ນ້ອງ ພະອາຈານເພິ່ນກໍບໍ່ໄດ້ຫວັງຫຍັງເນາະ ແຕ່ວ່າອາຈານຢາກສອນໃຫ້ພວກນ້ອງຮູ້ຊື່ໆເນາະ ຢາກສອນໃຫ້ພວກນ້ອງຮູ້ຄວາມກະຕັນຍູຮູ້ຄຸນເນາະ. ອາຈານຢາກສອນພວກນ້ອງໃຫ້ຮູ້ຈັກໃຫ້ເນາະ ໃຫ້ເປັນຜູ້ໃຫ້ໃນອະນາຄົດ ຖ້າວ່າພວກນ້ອງຫາກໄດ້ດີໃນອະນາຄົດ. ອາຈານເຊື່ອວ່າພວກນ້ອງ ໃນອະນາຄົດຂອງພວກນ້ອງ ພວກນ້ອງຈະໄດ້ດີ ຖ້າພວກນ້ອງຕັ້ງໃຈຮຽນ ແລະ ດຸໝັ່ນຂະຫຍັນໝັ່ນພຽນເນາະ. ບໍ່ມີຜູ້ໃດທີ່ຈະຈົນ ຫຼືວ່າບໍ່ມີຕະຫຼອດຊີວິດເນາະ. ເຮົາເກີດມາໃນຄອບຄົວທີ່ບໍ່ມີ ບໍ່ໄດ້ຜິດໃດເນາະ. ເຮົາເກີດມາກຳພ້າພໍ່ກຳພ້າແມ່ ເຮົາບໍ່ໄດ້ຜິດໃດ. ແຕ່ຖ້າວ່າຈະຜິດ ຄືເຮົາເຖົ້າແກ່ມາແລ້ວ ເຮົາຍັງທຸກຍັງຈົນ ຄືຕອນເຮົາຍັງນ້ອຍນີ້ ອັນນັ້ນແຫຼະ ເຮົາຮູ້ສຶກວ່າເຮົາຜິດເນາະ ທັງໆທີ່ເຮົາມີໂອກາດເນາະ ຈະສ້າງຈະສາ ຈະຫາຄວາມຮູ້ ຊອກສ້າງອະນາຄົດຂອງເຮົາໃຫ້ມີຢູ່ມີກິນຫັ້ນນະ. ຖ້າວ່າເຮົາແກ່ຕົວມາເນາະ ເຮົາຍັງບໍ່ມີຫຍັງ ອັນນັ້ນແຫຼະເຮົາຜິດເນາະ. ອັນນີ້ຄືອາຈານສອນອັນໃດໄດ້ ອາຈານກໍສອນເນາະ ໃຫ້ຈື່ໄວ້ ອັນໃດນຳໃຊ້ໄດ້ ຟັງແລ້ວກໍເອົາໄປໃຊ້ໄດ້ ພວກນ້ອງກໍເອົາໄປໃຊ້ເນາະ. ເນາະ ເຮົາຈະຈົບຄລິບໄວ້ສ່ຳນີ້ກ່ອນເນາະ. ຝາກທຸກຄົນກົດໄລກົດແຊເນາະ ຄອມເມັນເປັນກຳລັງໃຈໃຫ້ພວກເຮົາແດ່ເນາະ. ທີ່ເຮົາຈະກ່າວຄຳວ່າ ສະບາຍດີ ສະບາຍດີ ພົບກັນຄລິບໜ້າ ບາຍບາຍ.